ຄັບ ສະບາຍດີພໍ່ແມ່ພີ່ນ້ອງປ້ອງປາຍໝົດສູ່ຜູ້ສູ່ຄົນເນາະ. ມື້ນີ້ກະມາພໍ້ກັບນ້ອງອຽງອີກແລ້ວ ມາຢູ່ທີ່ຊຸດເກົ່າເນາະ. ເຮົາກໍຈະເດີນທາງໄປທີ່ບ້ານນ້ອງໂອນ້ອງໄມ. ເງິນທີ່ເພິ່ນໃຫ້ກໍໄດ້ມາແລ້ວເນາະ 1,000 ບາດເນາະ. ກະຊິເອົາເງິນຈຳນວນນີ້ກໍໄປແຕກ ແລ້ວກະເພື່ອໄປຢາຍໃຫ້ແຕ່ລະຄົນເນາະ. ພີ່ແມວກະໃຫ້ນ້ອງອຽງ 200 ແລະກະໃຫ້ໂອທີ 200 ໃຫ້ແທນຄຸນ 200 ແລະກະໃຫ້ຂວັນໃຈ 200 ພີ່ນ້ອງ. ນ້ອງອຽງກະເລີຍແບບວ່າ ຊິໄປແຕກກ່ອນມື້ນີ້ ໄດ້ມາແລ້ວກະຊິໄປແຕກເປັນເງິນກີບ ແລ້ວກະຊິເອົາໄປໃຫ້ຫຼານໆເນາະ. ໄປເບິ່ງນຳກັນເລີຍວ່າເຂົາຊິດີໃຈບໍ່. ເຂົາຄົງຊິດີໃຈແຫຼະເນາະ ເພາະວ່າເນາະ ນ້ອງອຽງຈະເອົາອັນນີ້ໄປແຕກ ແລ້ວກະແຈກຢາຍກັນໃຫ້ຄົບຈຳນວນເນາະ. ຂອບຄຸນຫຼາຍໆ ຜູ້ໃຫຍ່ໃຈດີທີ່ຊັບພອດ. ຂອບຄຸນພີ່ແມວເດີທີ່ເອັນດູພວກນ້ອງອຽງ ແລ້ວກະຫຼານໆນ້ອງອຽງ ໃຫ້ຄວາມຮັກແພງເບິ່ງແຍງກັນມາເນາະ. ຂອບຄຸນຫຼາຍໆທີ່ຊັບພອດນ້ອງອຽງຫັ້ນນາ. ໄປເບິ່ງນຳກັນວ່າ 1,000 ຊິໄດ້ເທົ່າໃດ. ນ້ອງອຽງກະຊິແບ່ງຕາມເໝາະສົມຈຳນວນເງິນ 200 ບາດ ວ່າເທົ່ານັ້ນເທົ່ານີ້ຫັ້ນນາ ກະອີງຕາມເນາະ. ໄປເບິ່ງນຳກັນ. ນີ້ລະ ລົດແດງໆ ອີຫ້າງນີ້ລະ. ໄປ ຂຶ້ນມາ. ກຳລັງໄປພີ່ນ້ອງ ໄປປ່ຽນເງິນ ຫຼືວ່າຊິມຸ່ງໜ້າໄປທາງບ້ານໂອທີພຸ້ນແຫຼະ ເຊິ່ງບ້ານຜັກຂະຍາພຸ້ນລະເນາະ. ກະລໍລຸ້ນນຳກັນ ຊິໄດ້ອີ່ຫຍັງໄປຝາກເຂົາເຈົ້າມື້ນີ້. ເດີນທາງໃກ້ຊິຮອດແລ້ວພີ່ນ້ອງ ຮອດບ້ານແລ້ວ ແຕ່ຍັງບໍ່ທັນຮອດເຮືອນເຂົາເຈົ້າ. ໄປເບິ່ງຮອດເຮືອນ. ໂອ້ ສະບາຍທີ່ມີລົດໄຟຟ້າເນາະພີ່ນ້ອງ. ບໍ່ໄດ້ຕື່ມນ້ຳມັນ. ກ່ອນໄປກໍຊົມບັນຍາກາດໄປນຳ ລົມກໍວູໆໆ ມ່ວງ ອີ່ຫຍັງວະ ເຮັດຫຍັງວະ ເປັນຖົງເປັນຖົງຢູ່ນະ ກະຫີນບໍ ໄວ້ດຶກ ອັນນັ້ນເດ້ເນາະ ໄວ້ລຶກໃສ່ຄົນ ໄວ້ລຶກໃສ່ຜີ. ມາມອບຄວາມສຸກອີກແລ້ວ ສຽງກະນີ້ນີ້ ສະບາຍດີບໍ່ນີ້ລະ ສະບາຍດີ ສະບາຍດີນີ້ ຄັນຢາກໄດ້ນີ້ ນົບກ່ອນ ສະບາຍດີ ໄມ ໄມມາສະບາຍດີ ໄມ ສະບາຍດີ ສະບາຍດີ ນີ້ ນີ້ ອັນນີ້ຄືຜູ້ໃຫຍ່ໃຈດີຝາກມາໃຫ້ເນາະ ຄົນລະ 200 ບາດເນາະ ນ້ອງອຽງກໍໄດ້ໄປຈັດແຈງ ຫຼືວ່າໄດ້ໄປແຕກ ເອົາລົງໄປທາງສຳນັກບ້ານ ກະສຽງລົບກວນແດ່ເນາະພີ່ນ້ອງ ທາງຫຼັງເພິ່ນກະຊິໄດ້ຢູ່ 130,000 ເນາະ 200 ນ້ອງອຽງກະເລີຍມາມອບໃຫ້ ໂອ້ ແລ້ວກະໄມ ເອົ້າ ປາລາຮັບ ນີ້ ລ້າງຖ້ວຍລ້າງບ່ວງ ເພິ່ນຊິເບົາບາງແລ້ວເນາະ ໃຫ້ ມື້ອື່ນ ຜູ້ນັ້ນບໍ່ໄດ້ກໍຕ້ອງຄຽດກັນເນາະ ກໍຕ້ອງແບບ ເອົາໂຕະເອົາເຕັງເນາະ ເອົາໄວ້ ລົງມາຕາງໄວ້ມື້ອື່ນເນາະ ຈ້າ ຈ້າ ຂອບໃຈເພິ່ນເດ້ ຂອບໃຈແມ່ລູກ ພາກັນເນາະ ກະກຽມລົງມາ ຂອບຄຸນຫຼາຍໆທີ່ມອບເງິນໃຫ້ໂອກັບໄມເນາະ ຄົນລະ 200 ອວຍພອນໃຫ້ເພິ່ນແດ່ໂອ ອວຍພອນ ເວົ້າ ຂໍໃຫ້ຢູ່ດີມີແຮງ ເວົ້າແມ່ ຂອບໃຈຫຼາຍໆເດີ ຝາກມາໃຫ້ ນ້ອງເອີຍ ຂອບໃຈຫຼາຍເນາະ ປາລາ ຂອບໃຈແດ່ປາລາ ໃຫ້ປາລາເວົ້າ ຍັງອາຍຢູ່ຊັ້ນປາລາ ກໍຂອບໃຈນ້ອງອຽງເປັນຕົວແທນໃຫ້ກັບຫຼານໆເນາະ ຂອບໃຈພີ່ແມວຫຼາຍໆເນາະ ຫຼືວ່າຜູ້ໃຫຍ່ໃຈດີທຸກຄົນທີ່ແບບຊັບພອດ ຝາກເງິນມາໃຫ້ນ້ອງອຽງ ແລ້ວກໍໃຫ້ແບ່ງໃຫ້ຫຼານນ້ອຍ ນ້ອງອຽງກໍໄດ້ແບບສະພານບຸນເນາະ ຄືຈະວ່າແບບເປັນຕົວແທນມາມອບຄວາມສຸກໃຫ້ຫັ້ນນະ ນ້ອງອຽງກໍໄດ້ເຮັດໜ້າທີ່ທີ່ທຸກຄົນມອບໝາຍໃຫ້ເນາະ ກໍມາມອບໃຫ້ແລ້ວ ໄດ້ຜູ້ລະເງິນກີບກໍຈະໄດ້ຢູ່ຜູ້ລະ 130,000 ເນາະ ເງິນ 200 ບາດເນາະ ຜູ້ລະ 200 ແຈກຢາຍກັນ ຈັ່ງໃດກໍຂອບຄຸນຫຼາຍໆພີ່ນ້ອງ ນີ້ກໍໄດ້ມອບໃຫ້ລຽບຮ້ອຍແລ້ວເນາະ ນ້ອງອຽງກໍໄດ້ມອບໃຫ້ໂອທີ ແລ້ວກະໄມເນາະ ຜູ້ລະ 200 ບາດ ຂອບຄຸນພີ່ແມວແດ່ອີ່ຫຼ້າ ຂອບຄຸນພີ່ແມວ ພີ່ແມວ ໂອທີ ຂອບຄຸນແດ່ ໄມ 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 ຂອບຄຸນດູ ອີນາງຊິເອົາໄປຊື້ຫຍັງນີ້ ຊື້ຊີ້ນ ອບຄຸນເພິ່ນແດ່ ຂອບໃຈເດີຊະ ໄໝ ຂອບໃຈເດີຊະ ຂອບໃຈ ຂອບໃຈເດີ ຝາກເງິນຊື້ນົມຊະ ວ່າແມ່ ຊິເອົາໄປຊື້ຊີ້ນກິນໄດ໋ ເພິ່ນເວົ້າ ເພິ່ນຢາກກິນປີ້ງຊີ້ນນະ ພີ່ແມວເອີຍ. ນ້ອງອຽງກໍໄດ້ມາມອບໃຫ້ ຂອບໃຈທີ່ແບບເຊື່ອໃຈ ແລ້ວກະໃຫ້ນ້ອງອຽງເປັນຄົນທີ່ມາມອບໃຫ້ເນາະ ກະຍັງເຫຼືອອີກຫຼານສອງຄົນຢູ່ບ້ານເນາະ ກະຍັງບໍ່ທັນໄດ້ໃຫ້ນະ ກະລໍລຸ້ນ. ຂອບໃຈຄືກັນ ນ້ອງອຽງກະໄດ້ຮັບເນາະ ກະຂອບຄຸນສຳລັບຂອງຂວັນ ຫຼືວ່າສຳລັບນ້ຳໃຈທີ່ແບບຮັກແພງກັນແບບນີ້ເນາະ ກະເພິ່ນກະໃຫ້ພວກເຮົາເລື້ອຍໆເລີຍເນາະ ພີ່ນ້ອງເນາະ ໃຫ້ເລື້ອຍໆ ໃຫ້ຫຼາຍໆແລ້ວເນາະ ພີ່ນ້ອງເນາະ ກະຂອບບຸນຂອບຄຸນຫຼາຍໆ ຂໍໃຫ້ເພິ່ນຢູ່ດີມີແຮງ ລ່ຳລວຍ ລ່ຳລວຍ ຂໍໃຫ້ເພິ່ນຢູ່ດີມີແຮງ ສະວ່າດູ ໃຫ້ເພິ່ນຢູ່ດີມີແຮງເດີ ລ່ຳລວຍເດີ ລ່ຳລວຍເດີ ໃຫ້ພວກເຮົາຫຼາຍສ່ຳນີ້ ຂໍໃຫ້ໄດ້ຄືນຫຼາຍເທົ່າພັນເທົ່າ ເທົ່າ ຂອບໃຈ ຂອບໃຈ ອີນາງໄດ້ເງິນ ອີນາງດີໃຈແຮງເດ້ເນາະ ອີນາງກໍເປັນໄຂ້ວ່າຊັ້ນເນາະ ກໍເປັນໄຂ້ ພໍດີອ້າຍຊິໄດ້ເອົາເງິນຈາກພີ່ແມວນີ້ໄປຊື້ຢາກິນແມ່ນບໍ່? ຊິເອົາເງິນໄປຊື້ຢາກິນເດ້ ພໍດີບໍ່ສະບາຍ ກໍໂຊກດີທີ່ພີ່ແມວຝາກມາໃຫ້ພໍດີເລີຍ ກໍຊິໄດ້ເງິນສ່ວນນີ້ໄປຊື້ຢາກິນເນາະ. ຂອບຄຸນຫຼາຍໆທີ່ຮັກແພງ ທີ່ຊັບພອດກັນເນາະ. ໂອເຄ ບາຍບາຍ.